ອ້າວ ພີ່ນ້ອງເນາະ ໂອ້ ທາງນັ້ນໄປແລ້ວພີ່ນ້ອງເອີຍ ນ້ອງດາວເພິ່ນຊວນກັນມາ. ແມງມ່ວງສຸກບໍ່? ໃສ່ແມງມ່ວງສຸກ ໂອ້ ແມງມ່ວງສຸກ ພີ່ນ້ອງເອີຍ ໝາກໃຫຍ່ອີ່ຫຼີ. ເອົາ ໃຫ້ນ້ອງດາວ ນ້ອງດາວລາວຢາກ. ເອົານີ້ ເອົານີ້ ນີ້ ເອົານີ້ ໝາກມ່ວງ ໝາກມ່ວງ ໝາກມ່ວງ. ເບິ່ງໜ້ອຍ ມັນພຽງຢູ່ເນາະ ນອນເບິ່ງ. ເລັງ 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 ແນວໃດ? ໂອ້ ໄດ້ຢູ່ວ່າ ຮະ ໂອເຄຢູ່ ໂອເຄຢູ່. ນີ້ໆ ໂຕແດງໆ ມາປິດເບິ່ງເລີຍ ນີ້ໂຕແດງນີ້ ນີ້ໆ. ບໍ່ໄດ້ວ່າປິດເບິ່ງ ປິດກິນເລີຍ. ເບິ່ງນະ ກິນເປັນຄືກັນນຳນີ້ຮະ. ເອີ ເທົ່າກິນ ແນ່. ເອີ ເອີຍ ເປັນຈັ່ງໃດ? ຕາບໍ່ຊີ. ເອົາ ພີ່ນ້ອງເອີຍ ໂດຍ ໂອ້ ມາພົບພໍ້ກັນກັບທາງນ້ອງສາຍຫຼ້າອີກຄືເກົ່າຄືເດີມ ພີ່ນ້ອງເອີຍເນາະ. ມາຢູ່ທີ່ທົ່ງໄຮ່ທົ່ງນາ ພີ່ນ້ອງເອີຍ ມື້ນີ້ມາເບິ່ງນຳກັນ ພີ່ນ້ອງເອີຍ ບັນຍາກາດຕອນແລງເນາະ. ຢ່າຟ້າວໄປເວີຍ ມາຖາມກ່ອນ ມາຂໍທັກທາຍກ້ອງກ່ອນ ຈັ່ງໄປເລາະ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍໂດຍ ສະບາຍດີ ສະບາຍດີ ແລະ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ບໍ່ວ່າຊິເປັນພີ່ນ້ອງຝັ່ງໄທເນາະ ພີ່ນ້ອງຝັ່ງລາວ ທາງຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບທຸກໆທ່ານເນາະ ເຂົ້າສູ່ຊ່ອງນ້ອງສາຍຫຼ້າອີກຄືເກົ່າຄືເດີມ ພີ່ນ້ອງເອີຍ. ມາມື້ນີ້ ພີ່ນ້ອງ ບັນຍາກາດຕອນແລງເນາະ ຮ້ອນໆ ແນ່ໆ ພີ່ນ້ອງເອີຍ ຊວນກັນມາເບິ່ງໄຮ່ເບິ່ງນາ ພີ່ນ້ອງເອີຍ ຢູ່ນານ້ອງຈ້ອຍນີ້ແຫຼະເນາະ. ນີ້ ນີ້ ມາຮູ້ ມາເບິ່ງມາຫຼິ້ນ ພີ່ນ້ອງເອີຍ. ໄປ ບັດນີ້ດຽວເຂົ້າໄປເບິ່ງນຳກັນ ພີ່ນ້ອງເອີຍ. ມີໃຜແດ່ມາ ພີ່ນ້ອງເອີຍ ມີແຂກຮັບເຊີນມື້ນີ້ ມີແຂກຮັບເຊີນ ພີ່ນ້ອງຜູ້ໜຶ່ງ ຜູ້ຍ່າງໄປກ່ອນ ບໍ່ໄດ້ຖ້າກັນຈັກດີ້ນີ້ເນາະ. ໂອ້ຍ ແຂກຮັບເຊີນອັນນີ້ ເປັນໝູ່ດຽວກັນແຫຼະ ພີ່ນ້ອງເອີຍ ຄືທາງ ດຽວບໍ່ຟ້າວສະເຫຼີຍ ດຽວໄປເບິ່ງນຳກັນ ພີ່ນ້ອງເອີຍເນາະ ວ່າຊິເປັນໃຜ ແຂກຮັບເຊີນເຮົາໃນມື້ນີ້. ອໍ ໂຕ ຄັນນາເພິ່ນສູງດີເນາະ ພີ່ນ້ອງ. ໂອ້ ທະເລີເລີຍ. ໄປ ດຽວໄປເບິ່ງນຳກັນ ພີ່ນ້ອງ ຫຼືວ່າໄປທັກທາຍສະບາຍດີທາງແຂກຮັບເຊີນເຮົາກ່ອນມື້ນີ້. ແລ້ວກະນ້ອງຈ້ອຍ ນ້ອງເຂີຍທອງກໍມາ ພີ່ນ້ອງ ແຕ່ມີແຂກຮັບເຊີນຜູ້ໜຶ່ງ ດຽວໄປເບິ່ງ ພີ່ນ້ອງ. ໂທ້ ພີ່ນ້ອງເອີຍເນາະ ມາຢູ່ທີ່ໄຮ່ນານ້ອງຈ້ອຍໄດ້ບາດນີ້. ໂອ້ ໂຕ ຖຽງນານ້ອງຈ້ອຍເນາະ ກາຍເປັນໄຮ່ນາບາດນີ້. ໂອ້ ບໍ່ພ້າວລັກມ່ວງຂ້ອຍແມ່ເຮີ້ຍ ຂາເມືອຍັງເອົາ. ສຸກຢູ່ບໍ່ແຫຼະ? ມ່ວງສຸກຢູ່ບໍ່? ຢາກມາຫາກິນໝາກມ່ວງສຸກເດ້ພີ່ນ້ອງ. ອຶບ ຫຶ ກົ້ນຊອດບໍ່? ເອີ ມ່ວງສຸກຂຽວ. ຮະ? ເອີ ວ່າເຮັດກໍວ່າເຈົ້າເນາະ ຈູດໄຮ່ນາລະເມືອ. ເອີ ລາບແລ້ວເດີ ແຂກຮັບເຊີນເຮົາມາແລ້ວ. ສະບາຍດີນ້ອງດາວ ພີ່ນ້ອງເອີຍ. ສະບາຍດີນ້ອງຈ້ອຍ ສະບາຍດີນ້ອງເຂີຍທອງ ພີ່ນ້ອງເອີຍ. ອໍ ຊວນກັນມາອັນເອົາມ່ວງບໍ່ນີ້? ເອົາ ຊິເປັນເບື້ອງຫຼັງ. ນີ້ໆ ເຮີ້ຍ ກະປອມບໍ່? ໂອ້ ຂີ້ໂກະ ຂີ້ໂຕະ ໂອ້ຍ ຂີ້ໂປະ ຂີ້ໂຕະ. ແອບມ່ວງກະສອບ ບໍ່ມີຈັກໜ່ວຍ. ຮະ? ເນາະ ບໍ່ເຫັນ. ໂອ້ ສຸກບໍ່ໂຕນະ? ໄປເນາະ. ບໍ່ສຸກ. ໝາກມ່ວງ ພີ່ນ້ອງເອີຍ ໝາກມ່ວງກິນສົມບໍ່? ເອີ ບໍ່ສຸກ ຈ້າ ມຶງກໍບໍ່ທັນ ເຂົ້າໃຈ. ຫານ້ຳໃສ່ມັນ ນ້ອງຈ້ອຍ. ເອີ ປັນກັນກິນ ປັນກັນກິນບໍ່? ເອີ ນ້ອງຈ້ອຍໃຈດີເນາະ. ເພາະວ່ານ້ອງຈ້ອຍນີ້ບໍ່ໄດ້ກິນຈັກໝາກເນາະ ນ້ອງດາວ. ບໍ່ໄດ້ກິນຈັກໝາກໂລດນ້ອງຈ້ອຍນີ້. ກິນນີ້ແຫຼະ ບໍ່ທັນເຂົາ ແມ່ນຫຍັງດອກ. ເຮົາກໍຄວາມສຸກບໍ່ທັນ. ອໍ ກົກນີ້ແຮງດົກເດ້ ນີ້ ມີບໍ່? ບໍ່ແມ່ນ. ນີ້ໆ ໝາກສີດານີ້ ນີ້ໆໆ. ອໍ ມັນນັ້ນສຸກແລ້ວມາ. ສີດາບໍ່? ເອີ ນະ ໝາກສີດາ. ຄືມື້ເຊົ້ານີ້ກໍຄາຄໍເອົາອີກແລ້ວເນາະ. ເອີຍ ເອົ້າ. ແມງມ່ວງສຸກບໍ່? ໃສ່ແມງມ່ວງສຸກ. ໂອ້ ແມງມ່ວງສຸກ ພີ່ນ້ອງເອີຍ ໝາກໃຫຍ່ອີ່ຫຼີ. ເອົາ ໃຫ້ນ້ອງດາວ ນ້ອງດາວລາວຢາກ. ເອົານີ້ ມ່ວງນີ້ ເອົານີ້ ນີ້ ເອົານີ້ ໝາກມ່ວງ ໝາກມ່ວງ ໝາກມ່ວງ. ໂອ້ຍ ໄປຕ່ອຍແລ້ວວ່າບໍ່ເອົາບາດນີ້. ເອົາໄວ້ດາວ ເອົາຈ້ອຍ ເອົາໄວ້ ນ້ອງດາວລາວຕ່ອຍແລ້ວບໍ່ເອົາ. ໂອ້ ນ້ອງສາຍທອງລາວມີຖົງພາຍຢູ່. ຫາເບິ່ງມ່ວງເດ້ ວ່າຊິໄປຣີວິວເບິ່ງໄຮ່ນາ ພີ່ນ້ອງເອີຍ. ເບິ່ງມ່ວງກ່ອນ. ເອີ ຊວນໄປຣີວິວໄຮ່ນາ ໄຮ່ນາເປັນແນວໃດໄຮ່ນາ? ອຶບ ໂອ້ຍ ບໍ່ຖືກ. ເບິດ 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 ເບິດມ່ວງຂ້ອຍ. ພໍເດີ ພໍເດີ ມັນຊິເບິດແລ້ວ. ໂອ້ຍ I am sorry. ພໍ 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 ຂ້ອຍເອົາໄວ້ກິນສຸກເນາະນ້ອງຈ້ອຍ. ເອົາໄວ້ກິນສົ້ມ. ອ່ະ ພໍ ສີ່ໜ່ວຍກໍພໍແລ້ວ. ພໍແລ້ວ ພໍກິນແລ້ວ. ມີແຕ່ໝາກໃຫຍ່ ມີແຕ່ໝາກອ້ວນ. ມີແຕ່ໝາກອ້ວນ. ໄປທາງໃດ ທາງໃດ ທາງນີ້. ເອົາ ຣີວິວໄຮ່ນາແລ້ວບັດນີ້. ໄປ ນ້ອງດາວ ເຈົ້າວ່າກົກຫຍັງນີ້ ບໍ່ນ້ອງຈ້ອຍ? ເອົາເລີຍ. ໃບຈໍລະເຂ້. ແມ່ນບໍ່? ຫຼັງມັນແມ່ນຫັ້ນແຫຼະ ຈໍລະເຂ້ລຸ້ນໃໝ່ລ່າສຸດ ປີ 2025. ຈໍລະເຂ້ຟາດຫາງບໍ່? ເບິ່ງແນ່ ມັນເປັນໜາມ. ຣີວິວ ຣີວິວ ຣີວິວ. ເອົາເບິ່ງກ່ອນພີ່ນ້ອງເອີຍ ຕ້ອງເລັງເບິ່ງເດີ. ມື້ນັ້ນເລັງຍັງບໍ່ສະໃຈມື້ນັ້ນຫາ. ວ່າມານາເຢັນແດ່ໜ້ອຍໜຶ່ງ. ເອີ ຈັບຫົວຍ້ອນ. ບັນຍາກາດເຢັນ ຈັບຫົວຍ້ອນເນາະ ຕ້ອງເລັງໄຮ່ນານະ. ເລັງດາວ ເລັງດາວພີ້ ມາເລັງຢູ່ພີ້. ລອງດູ. ຫຼັກແດນໄດ໋ພີ່ນ້ອງເອີຍເນາະ ໂຕນີ້. ເອີ ເລັງ ໂອ້ ໂອ້ຍ ໂອ້ຍ ລົ້ມເລີຍພີ່ນ້ອງເອີຍ. ຕົກແລ້ວ. ຮະ ຊື້ຢູ່ບໍ່ໄຮ່ນານີ້? ຄົດໄດ້ໜຶ່ງ. ຄົດຢູ່. ເບິ່ງໜ້ອຍ ມັນພຽງຢູ່ບໍ່ ນອນເບິ່ງ. ເລັງ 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 ແນວໃດ? ເອີ ໄດ້ຢູ່ວ່າ. ຮະ? ໂອເຄຢູ່ ໂອເຄຢູ່ ໂອເຄຢູ່. ນ້ອງຈ້ອຍນະ ບໍ່ໄດ້ເລັງນີ້ ຕ້ອງຈັບຫົວກັນຍ້ອນເລັງແມ. ໄດ້ຢູ່ໄດ້ຫາ. ກົກໄມ້ນີ້ເພິ່ນດຸດໄປແລ້ວເນາະ ມາຫາເບິ່ງຂີ້ຊີດູ. ຮະ ກວ້າງເດ້ພີ່ນ້ອງ ປຸ ແນມສຸດສາຍຕາເລີຍ. ໂອ້ ຄັນນາພີ່ນ້ອງເອີຍເນາະ ບັກສູງໜຶ່ງ. ນີ້ ເບິ່ງພີ້ກ່ອນ ກຸກກິກເພິ່ນນີ້. ໂອ້ ປາດຸດມາພີ້ເບິດເລີຍເນາະ ປຸ້ນເປະເລີຍພີ່ນ້ອງເອີຍ. ຫາເລາະ ຫາເລາະ ຫາເລາະ. ພັນຂີ່ລົດຈັກມາເລີຍພີ່ນ້ອງເອີຍ ມາຫຼິ້ນ ມາເບິ່ງ ເອົາບັນຍາກາດຕອນແລງ. ຮະ? ມັນກໍປະມານແລກເນາະ ມັນກໍແບບນີ້ແລ້ວ. ເອີ. ໂຕຍັງໃຫ້ແຈບ ໂຕຊິຈົກມາລະທັງເດີ. ທັງຕຳເນາະ ກິ້ງເອົາກໍໄດ້. ຍ່າງໃຈ ຍ່າງຢຽບສາມສີ່ມື້. ເອີຍ ໝາກອີ່ຫຍັງ? ກິນໄດ້ບໍ່? ກິນໄໝ? ຮະ? ໄປເບິ່ງໄປ ໄປເບິ່ງກ່ອນ. ເອີຍ ໝາກອີ່ຫຍັງກໍຄືເປັນຕາກິນແທ້? ນ້ອງຈ້ອຍວ່າກິນໄດ້ບໍ່? ມາເບິ່ງໝາກໄມ້ເດ້ ມາແມ່ນ້ອງດາວ ໄປຕິ ນ້ອງສາຍທອງໄປ ສາຍທອງລາວໄປລະພຸ້ນ. ໝາກຫຍັງຖ້ວຍ? ເຮັດໝາກອຶ່ງ. ຢາງອຶ່ງບໍ່? ບໍ່ແມ່ນ. ໝາກອີ່ຫຍັງ? ໝາກໂພບໍ່? ໄຮ ເປັນກິນ ເຂົາວ່າໝາກໄຮນະ. ບໍ່ແມ່ນ. ໄປເບິ່ງກ່ອນ ໄປດອກ. ໝາກບໍ່ຈັກ. ອອກມານາຕ້ອງຫາຄຸ້ມໄດ໋ພີ່ນ້ອງເນາະ ຫາໝາກ ໝາກໄມ້ກິນແລ້ວ. ໂອ້ຍ ເອົາ ໝາກຫຍັງເຮີ້ຍ? ໂອ້ ອີ່ມແລ້ວນ້ອງຈ້ອຍ. ໝາກນີ້ງາມເລີຍເນາະ. ກິນເປັນຄືກັນໄດ໋. ຮະ? ເບິ່ງດູ. ໂຕເຄີຍກິນບໍ່? ນີ້ໆ ໂຕແດງໆ ມາປິດເບິ່ງເລີຍ. ນີ້ໂຕແດງນີ້ ນີ້ໆ. ບໍ່ໄດ້ວ່າປິດເບິ່ງ ປິດກິນເລີຍ. ເບິ່ງນະ. ກິນເປັນຄືກັນນະ. ນີ້ຮະ. ເອີ ເທົ່າກິນແນ່. ເອີຍ ເປັນຈັ່ງໃດ? ດາ ມາຊີມ ມາຊີມ. ເປັນຈັ່ງໃດ? ສົ້ມ. ເປັນຈັ່ງໃດລົດຊາດ? ມາແມ່ດາ ມາຊີມໄໝ? ຫວານ. ມາຊີມເບິ່ງກ່ອນ. ຫວານຢູ່ ແຊບຢູ່. ມາໄຂ່ມຸກ. ຫຶ? ໄຂ່ເຄັມ. ໄຂ່ມຸກ. ໝາກມັນເຫຼືອງຄັກອີ່ຫຼີເນາະ. ໃຫຍ່ເລີຍ. ຮະ? ນີ້ຄືໝາກອະງຸ່ນ. ໂອ້ຍ ຜິດແລ້ວ. ແຂກຮັບເຊີນເຮົາບໍ່ຫຼິ້ນຕະລະຄອນ ແຂກຮັບເຊີນຫັ້ນພຸ້ນ ນັ່ງກະປອກຢູ່ຄັນນາພຸ້ນ. ຕ່ຳເນາະ ຂຶ້ນກົກໄມ້ຫຼິ້ນຍາມນັ້ນດູດນ້ຳເອົາ. ໂອ້ ໄດ້ຂີ້ເຊີນ. ດາວ ຍາມຝົນຕົກເພິ່ນວ່າ ດາວ ເພິ່ນວາງແຜນໄວ້ດາວ. ເປັນແນວໃດ? ແຊບຢູ່ບໍ່ມື້ກີ້ນີ້? ນ້ຳເວລາ ເວລາຫຼາຍຂຶ້ນນີ້ໂດດລົງເພິ່ນວ່າ. ເສັດ ເລີ່ມເມົາແລ້ວ ເລີ່ມເມົາແລ້ວດາວເອີຍ ດາວ ເລີ່ມເມົາແລ້ວ ເລີ່ມເມົາແລ້ວ. ທໍ່ ແນວມັນ. ຮະ? ເອົາທໍ່ແລ້ວໃສ່ ບັດນັ້ນເຮົາກໍເອົາແຫຍງໃສ່ ບັດນີ້ເຮັດຕອນເລີຍ. ແມ່ນ. ເອົາໂຕແລ້ວມານຳເຮັດຖຽງຢູ່ນີ້ ຄັນມີ. ເຮັດຖຽງນາບໍ່ເນາະ? ໂອ້ ຍາມນັ້ນ ຍາມກ່ຽວເຂົ້າເດ້ ຍັງຄົນລັກແຫຼະ. ຈະຍາມກ່ຽວເຂົ້າ ຈະຍາມດຳນາແລ້ວເນາະ. ບໍ່ເຜົາກໍເບິ່ງກວ່າ ງົວເຂົາກິນເບິດເຂົ້າ ຕ້ອງເຜົາໄດ໋. ໄຫວບໍ່? ທຳມະດາ. ໄດ້ດາວ ປີແລກເຈົ້າວ່າຊິລົງໄດ້ບໍ່ລົດໄຖ? ໄດ້ ບໍ່ເປັນຫຍັງ. ໄດ້ບໍ່? ໄດ້ເນາະ. ໄດ້ ແຕ່ວ່າຄັນວ່າຄາແລ້ວຂ້ອຍບໍ່ຮັບປະກັນ. ບໍ່ຄາ. ບໍ່ຄາບໍ່? ຄາ. ຮະ? ຄາໄປແຄມຄັນດິນເຈື່ອນ. ເມື່ອຍເດ້ ຍ່າງນີ້ກໍຄືແຕກເລີຍ. ສະເພາະແລ້ວນ້ອງດາວລາວນັ່ງ ເມື່ອຍແລ້ວ ຍ່າງແບບນີ້ມັນດຶງແຂ້ງໄວ້ ມັນຝືດເນາະ. ກົກດູມຶງເອົາໄວ້ໃຫ້ໃຫຍ່ໄດ້ຈ້ອຍ. ໃຫຍ່ເດ້ກົກດູ ສອງກົກ. ດີເລີຍ ນ້ຳຫຼາຍໆຂຶ້ນຂະໜາດລະໂດດ. ໂອ້ຍ ຫາທາງຕາຍຊະນະ ໂດດເອົາ ໂດດເອົາກໍໄດ້ ບໍ່ໄດ້ຫາທາງອີ່ຫຍັງດອກ. ດີເລີຍ ນ້ຳຫຼາຍໆເດ້ ຊ່ວງນ້ຳຫຼາຍໆໂດດ ລອຍນ້ຳຫຼິ້ນ. ມັນເປັນຄັນໃຫຍ່ຢູ່ເນາະ. ນີ້ ຈັກມື້ເປັນ ເຮັດຫຍັງ? ດຳນາຈັກມື້ຢູ່ແລ້ວ? ອັນນີ້ນະ ເບິ່ງກັນເດີ. ໄດ້ສາວທອງ ໃຫ້ນັ້ນສາມ ສາມ. ລອງກອງກົ້ນເບິ່ງດູ. ແຕ່ເກົ່າລາວຄົນດຳນາ ຄຳວ່າກອງກົ້ນເບິ່ງນີ້ ມັນຊິຮູ້ສຶກວ່າຂີ້ຄ້ານໂລດນະ ເຫັນນາໄຮ່ນາກວ້າງນະ ບໍ່ວ່າໃຜເດ້. 11 ມື້ແລ້ວ. ຮະ? ໄກອີ່ຫຼີ. ໄກບໍ່? ລອງ ລອງ ລອງ. ໂອ້ຍ ຊ່ຳນີ້ບໍ່ເກີນ 5 ມື້ໄຮ່ນີ້ຫະ. ນີ້ ອີ່ຫຼີຈ້ອຍ ບໍ່ ປະມານ ບໍ່ນັບ. ເປັນແນວໃດ? ບໍ່ນັບເອົາແຕ່ການ 5 ມື້ຕິ ບໍ່ຮອດ 5 ມື້ໄປຈ້ະ. ເມື່ອຍກ່ອນເດ້. ເມື່ອຍ. ບໍ່ໄດ້ເມື່ອຍນີ້ ເຊົ້າໆກໍເອົາເຄິ່ງນີ້. ບໍ່ ຕອນນີ້ຍັງບໍ່ໃຫຍ່ປານໃດ ເວລາເຮົາໄຖຄາດພຸ້ນເນາະ ເຮົາຄາດແລ້ວຄືໃຫຍ່ເດ້ ເວລາເຮົາດຳ. ອັນນີ້ຍັງກະເຕັກ. ເປັນດິນຊາຍເນາະ. ນາເປັນຂີ້ດິນຊາຍພີ່ນ້ອງເອີຍ ແກະໄວຢູ່ດອກດິນແບບນີ້. ຂີ້ດິນດຳ. ເປັນໄດນ້ອງດາວ ຄັກຢູ່ບໍ່ນານ້ອງຈ້ອຍ? ຄັກຢູ່ ແຮງແບບບໍ່ມີງົວຫຍັງ ລະເອົານ້ຳມັນມາແຊມໃສ່ກັນຄູນ. ໂອ້ ໄຄດອກ ບໍ່ມີງົວ. FC ກໍເມັ້ນມາຫຼາຍຄົນຢູ່ ເພິ່ນວ່າ ຫາອັນຕົ້ນໝາກມ່ວງຕົ້ນຫຍັງມາປູກເດີນ້ອງຈ້ອຍວ່າ. ປູກກໍຄືເກົ່າພີ່ນ້ອງ ຄັນວ່າເຮົາບໍ່ເຮັດຮົ້ວເຮັດຮາວເນາະ ເຮັດຮົ້ວເຮັດຫຍັງ ອ້ອມຈຶດນີ້ຫວາຍ ປູກຫຍັງກໍໄດ້ນະ. ກໍວ່າໃສ່ຕາໜ່າງອ້ອມໃສ່ຫຼັກເນາະ ອ້ອມໝົດເລີຍ. ໂອ້ຍ ແມ່ນ ໃສ່ຫຍັງກໍໄດ້ນະ ເຮັດຄືຮົ້ວຕົວນັ້ນກໍໄດ້. ຫັກເຕັມທີ່ແຕ່ຕັດໄມ້ພີ່ນ້ອງເອີຍ. ຄັນວ່າມີຮົ້ວມີຫຍັງອ້ອມຈຶດໂຕກ ປູກ ຊິປູກຫຍັງກໍໄດ້ນ້ອງຈ້ອຍ ປູກຕົ້ນໝາກມ່ວງ ຕົ້ນ ໂອ້ຍ ເນາະ ອ້ອມຈຶດພີ່ນ້ອງເອີຍ ຊິກິນ. ຄັນວ່າປູກໄປຊື່ໆ ບໍ່ມີຫຍັງ ນີ້ ແບ້ຫຼາຍ. ໄກ່ຍັງມາລ້ຽງ ໂອເຄ. ນ້ອງຈ້ອຍຊຶ້ງເລີຍບາດນີ້ ຮ້ອງເພງປອບໃຈສາວທອງ. ກຳມັນ ແຂກຮັບເຊີນເມື່ອຍເດ້ພີ່ນ້ອງເອີຍ ແລ່ນໄປແລ່ນມາ ຢ້ານເມື່ອຍຕອນຂ້ອຍໄລ່ເພິ່ນຢູ່ມື້ກີ້ນີ້ ເອົາມ່ວງ ເອົາມ່ວງນະ. ໄປ ໄປ ໄປໃສບາດນີ້? ເລາະ ຮະ? ອອກກຳລັງກາຍ ໄປ ເລາະກໍເລາະແຫຼະ ເລາະ ເລາະທາງໃດ? ຢ່າຂີ່ຍົນນະ ຢາກກິນໄຂ່ມົດແດງປະ ຫາເລາະຫາມົດແດງປະ. ໄປ ໄປ ອອກໄປທາງພຸ້ນໄປ ທາງນາເຮົາ ທາງພຸ້ນໄປ. ຮະ? ທາງພຸ້ນອີກ ອອກໄປນາພຸ້ນ ໂອ້ໂຫ ແຮ່ງໄກກວ່າເກົ່າເດ້ນ້ອງດາວເອີຍ ບາດນີ້ ພຸ້ນ ໄປນາທົ່ງພຸ້ນບາດ ແລ້ວກໍອອກໄປເບິ່ງໂທແຫຼະ ໄປລູກສາວ ອອກຫາຕົ້ມໄກ່ຢູ່ນາ ໄປ ມີໄກ່ ໄກ່ໃຜເດ້ບາດນີ້ເນາະ ໄກ່ທ້ອງ ມີຢູ່ປ່າອອກຫຼາຍໂຕຢູ່ ໄກ່ກັນກໍພາກັນຕົ້ມກິນແຫຼະເຮົາ ເຈົ້າຂອງລາວຢູ່ເດ້ ປານນັ້ນເປັນຄົນດີ ແລ້ວຈູໄປລັກໄກ່ລາວຕົ້ມ ປານນັ້ນເປັນຄົນດີ ນ້ອງເສືອທອງລາວວ່າ ຢາກລັກໄກ່ລາວຕົ້ມວ່າ. ໄຮ່ນາສາມໄຮ່ພີ່ນ້ອງເອີຍເນາະ ອອກມາເບິ່ງບັນຍາກາດນຳກັນຕອນແລງ ມາລຸຍ ຕະລຸຍໄຮ່ນາພີ່ນ້ອງເອີຍ. ເຕ້ງ ມີເຕ້ງ ເຕ້ງນອນຜູ້ດຽວ ເຕ້ງກໍບໍ່ໄດ້ຢ້ານເດ້ນີ້ ນີ້ ເຈົ້າວ່າດຳນະປະມານ 3 ມື້ແລ້ວ ໄຮ່ໜຶ່ງນະ ບໍ່ ປະມານທິດໜຶ່ງ ມາໂລດ ມາແລ້ວເບິດ ສອງໄຮ່ນີ້ເລີກເອົາ ໃຫ້ເຕ້ງດຳນະ ນີ້ 3 ມື້ໄປ 3 ມື້ ໄຮ່ໜຶ່ງນະ ເອີ ຜູ້ດຽວ ຜູ້ດຽວ ໂອ້ຍ ບໍ່ນັບເດີຄ່ານະ ຂີ້ໂມ້ແທ້ບາດນີ້ ແລ້ວ ໂຍມາເນາະ ມັນກໍຄົບໝົດແລ້ວເນາະດາວ ທັງກ້າທັງຫຍັງແຫຼະ ໂກເຮັດນຳມື້ດຽວ ທັງກາງຄືນທັງກາງເວັນ ບໍ່ນອນ ຕື່ນເຊົ້າມາມັນສ່ຽງ ຈັກໜ້ອຍເຮັດກາງຄືນກາງເວັນ ຈັກໜ້ອຍຕື່ນເຊົ້າມາໄດ້ໃສ່ໂຊມ ນີ້ ເບິດອີກເງິນຄ່າຈ້າງນະ ຍົກເງິນເຈົ້າຂອງອີກ ຮ່າງກາຍກໍບໍ່ສົມບູນ ຕຸ້ຍຂຶ້ນກວ່າເກົ່າໄດ້ ກໍໃສ່ນ້ຳເກືອແລ້ວຕຸ້ຍເດ້. ມັນກໍຊື້ເກືອມາຫຼາຍ ມັນກໍເອົາປົນໃສ່ກັບນ້ຳ ມັນກໍຫອຍໃສ່ກະຕຸກ ກິນເນາະນ້ຳເກືອ ກິນແລ້ວກໍເຂົ້າທັງເອັນນຳ ແຮງມີຫຼາຍ ເກືອກະຕຸກ 5,000 ອາຈອຍ. ໂອ້ ຫາຍໃຈຜືດບາດ ຢ່າຂີ່ຍົນນະ ຢ່າຂີ່ຍົນ ຂີ້ຄ້ານຂີ່ລົດຈັກແຫຼະ ໃຈຢ່າຂີ່ຍົນນະ ລັກລີຮົ່ມເລີຍພີ່ນ້ອງ. ໃສ່ນ້ອງຈ້ອຍໄມ້ຕອກຫາເກັບຂຶ້ນເດີ ມາແລ້ວກໍໄດ້ ໃຜກໍມາຊື່ໆເດ້ເນາະ. ຮະ ບໍ່ມີໄມ້ບໍ່? ເລາະເບິ່ງນີ້ ເອີ ໄປເບິດແລ້ວເນາະ ມັນບໍ່ຫາວຽກໃຫ້ນ້ອງຈ້ອຍເຮັດເລີຍເນາະ. ໂອ້ ບໍ່ມີວຽກເຮັດນ້ອງຈ້ອຍປະ ຮະ ໄປຫາເກັບຂີ້ງົວ ມາໃສ່ບໍ່? ມາໂຮຍໃສ່. ເຕັກເມື່ອຍເດ້ ຍ່າງນຳລະຍ່າງໄປ ຍ່າງນຳລະຍ່າງໄປ ຫຼົບໄປຫຼົບມາຢູ່. ໄປ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ເນາະ ຊິຂໍຕົວລາໄປກ່ອນ ພີ່ນ້ອງເອີຍເນາະ ໄປພົບພໍ້ຄລິບຕໍ່ໄປ. ວັນນີ້ຂໍຕົວເມືອກ່ອນ ພີ່ນ້ອງ ບາຍບາຍ.